ເອີຍ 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 ໄດ້ຍິນຂ່າວວ່າມີການອັບເດດໃໝ່ ເປັນເວີຊັນ 1.21.5 ແມ່ນບໍ່ວະ? ເອີຍ ມັນຄືຕົ້ນອະໄລວະ? ເຮີ້ຍ ມີໃບໄມ້ເຫ່ຍນຳ. ເອີຍ ເທ່ວະ ມີຫິ່ງຫ້ອຍນຳ. ຢ່າມັນ ດຽວຂໍຕັດໄມ້ກ່ອນ. ໂອເຄ ຄືໄດ້ມີການອັບເດດໃໝ່ໃນ Minecraft ເນາະ ທັງ Java ແລ້ວກະ Bedrock ເປັນເວີຊັນເທົ່າໃດວະ? ໃນ Java ເອີຍ ໃນ Bedrock ນີ້ຂ້ອຍບໍ່ຮູ້ວ່າເປັນເວີຊັນອີ່ຫຍັງ ແຕ່ວ່າໃນ Java ນີ້ຊິເປັນເວີຊັນ 1.21.5 ເຊິ່ງເຮົາຈະມາເອົາຊີວິດລອດໃນເວີຊັນໃໝ່ລ່າສຸດ ສຸດ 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 ສຸດ. ແນ່ນອນວ່າການອັບເດດແມ່ນບໍ່ ມັນກໍຕ້ອງມີຫຍັງປ່ຽນແປງ. ໜຶ່ງສິ່ງທີ່ກູເຫັນເລີຍຄືເຂົ້າມາຄືໃບໄມ້ເຫ່ຍ. ເອີຍ ໂກເດ້ ແລ້ວກະສອງຄືຫຍ້າ ມັນເພີ່ມແບບຫຍ້າມາ ຫຍ້າຫິ່ງຫ້ອຍວະ. ສະແດງວ່າຕອນຄ່ຳມັນຕ້ອງມີແສງ. ເຮີ້ຍ ໂຕຫຍັງ? ເອີຍ ໂຕຫຍັງວະ? ໝູ ຮະ? ຢາກບອກວ່າ ຂ້ອຍນະໄປອ່ານຂ່າວມາ ແຕ່ຂ້ອຍບໍ່ໄດ້ໄປເບິ່ງວ່າມັນມີອີ່ຫຍັງອັບເດດມານະ. ກູອ່ານແຕ່ຂ່າວເหี้ຍ. ເຮີ້ຍ ໝູຫວາ? ໝູມີຂົນຫວາ? ເຮີ້ຍ ເຮີ້ຍ ໄອ້ເหี้ຍ ສະແດງວ່າຖ້າມີໝູມັນຕ້ອງມີສັດອື່ນໆທີ່ແບບອັບເດດມາໃໝ່ ມັນຕ້ອງແບບມີລັກສະນະທີ່ມັນປ່ຽນໄປແມ່ນບໍ່ວະ? ຖ້າມັນມີໝູທີ່ມັນປ່ຽນໄປໄດ້ນະ ສະແດງວ່າສັດອື່ນໆໃນເກມ Minecraft ກໍຕ້ອງມີການປ່ຽນແປງໄປນຳ ແມ່ນບໍ່? ຫຼືວ່າກູຄິດໄປເອງວະ? ອາດຈະແມ່ນກໍໄດ້ເດ້. ດຽວໆ ເຮົາຕ້ອງລອງໄປເບິ່ງກ່ອນ ເພາະວ່າກູໄມ່ຮູ້ວ່າມັນປ່ຽນແປງອີ່ຫຍັງຫຼາຍສ່ຳໃດ. ອໍ ປ້າ ປ້າ ໂຕແຕ່ສະຫຼາຍ. ເຮົາໄປທາງໃດດີ? ຂວາ ລ້າຍ ຂວາ ລ້າຍ ຊ້າຍ ດີ ໄປຊ້າຍດີກວ່າ ໄປ. ອໍ ແລ້ວກະລືມແຈ້ງຂ່າວໜຶ່ງໃຫ້ກັບທຸກໆຄົນໄດ້ຮັບຊາບວ່າ ເປັນຫຍັງເຮົາຄືແບບໄດ້ເລີ່ມຫຼິ້ນ Minecraft ເອົາຊີວິດລອດ EP 1 ໃໝ່ຕະຫຼອດ. ຈະຂໍເວົ້າຈັ່ງຊີ້ເລີຍວ່າ ໄຟລ໌ຄລິບຂອງຂ້ອຍທີ່ຂ້ອຍອັດຫັ້ນນະ ມັນຫາຍ. ໄຟລ໌ຄລິບມັນຫາຍ ກໍເລີຍຕ້ອງແບບ ກໍໄດ້ມາແກ້ໃໝ່ ກໍມາຫຼິ້ນໃໝ່ ໃໝ່ເບິດຫັ້ນນະ ແບບກູ້ຄືນບໍ່ໄດ້ອີກໃດ໋. ຂ້ອຍພະຍາຍາມຈະແກ້ໄຂ ແລ້ວກໍພະຍາຍາມທີ່ຈະແບບກູ້ຄລິບຄືນຫັ້ນນະ ແຕ່ມັນກະ ມັນບໍ່ເຫັນອະ ໄອ້ເหี้ຍ ມັນຫາຍໄປເລີຍອະ. ແບບໂຄດເສຍດາຍ ເສຍດາຍມາກ. ໂຄດເສຍດາຍເລີຍທີ່ແບບ ເຮີ້ຍ ໄກ່ຫວາ ເชี่ຍ ເອີຍ ເອີຍ ເທ່ຫວາ ເທ່ ເອີຍ ໄກ່ເທ່ ໄກ່ເທ່ ໄກ່ເທ່. ຫວັດດີເຈົ້າໄກ່ນ້ອຍ ຫວັດດີເຈົ້າໄກ່ນ້ອຍ ຕາຍ. ນັ້ນແຫຼະ ຄືຄລິບທີ່ອັດຫັ້ນນະ ມັນຫາຍ ເລີຍເຮັດໃຫ້ຄລິບເຮົາມັນຊ້າ ແຖມບວກກັບກ່ອນໜ້ານີ້ເນາະ ຄອມມັນເພ ຄອມຂ້ອຍແບບມັນເພ ກໍເລີຍແບບຊ້າຂຶ້ນຕື່ມອີກຫັ້ນນະ. ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ ໃນເລື່ອງຂອງການລົງຄລິບ. ເອີຍ ເຈີປະຕູນະລົກ ປະຕູທໍ່ ແລະ ຂອບໃຈ 100 ຜູ້ຕິດຕາມ ຂອບໃຈຫຼາຍໆທີ່ຕິດຕາມ ມັນເປັນແຮງຜັກດັນໃນການເຮັດຄລິບ. ໄຫນເບິ່ງຈິ ມັນມີຫຍັງໃນກ່ອງ? ແອັບເປິ້ນທອງ ອັນເວກິ້ງ ອັນນີ້ແມ່ນຫຍັງ? ອັນນີ້ມັນຄືຫຍັງ? ມັນຂຽນວ່າ ໂລເດສ ໂລເດສໂຕນ ຫວາ ໂລດິສ ໂລເດສໂຕນ ມັນຄື ມັນໃຊ້ຈັ່ງໃດ? ມັນຄືຫຍັງ? ເຮີ້ຍ ມັນເປັນຫີນທຳມະດາຫວາ? ດຽວເຮົາຊິລອງຂຸດ ໂດຍການໃຊ້ພິກແອັກ ພິກແອັກໄມ້ໄປກ່ອນ. ມັນເປັນຫີນທຳມະດາຫວາ? ຄາບຫຍັງໄດ້ບໍ່? ອ້າວ ຄາບບໍ່ໄດ້. ໂອເຄ ຍ່າງອ້ອມໄປຝັ່ງນີ້ດີກວ່າ. ເສຍດາຍ ບໍ່ມີ. ເຮີ້ຍ ດຽວ ມັນໄດ້ຈັກສາມກ້ອນບໍ່? ສອງກ້ອນ. ໄອ້ເหี้ຍ ກ້ອນດຽວກໍບໍ່ໃຫ້ກູ ໄອ້ສັດເອີຍ. ເອີຍ ເຈີທາງ ເຈີທາງ. ຄຣີບເປີ ສະບາຍດີຄຣີບເປີ. ຄລິບນີ້ເນາະ ເປົ້າໝາຍຂອງເຮົາຄືການຕາມຫາໝູ່ບ້ານຄືເກົ່າເລີຍຄັບ ຕາມຫາໝູ່ບ້ານ ເພາະວ່າມັນຈະງ່າຍໃນການເອົາຊີວິດລອດຫຼາຍຂຶ້ນ. ເຊິ່ງໂປຣເຈັກເຮົາໃນເອົາຊີວິດລອດນີ້ຄື 10 EP. ຢູ່ພາຍໃນ 10 EP ນີ້ນະ ເຮົາຈະມີພາລະກິດໃຫ້ເຮົາເຮັດໃຫ້ມັນຄົບພາຍໃນ 10 EP ນີ້. ໄປ ຍ່າງຕໍ່ ຕັດໄມ້ກ່ອນ. ເອະ ແລ້ວກູຄືບໍ່ເຮັດເປັນພິກແອັກ ຫີນເລີຍວະ? ຄືບໍ່ໃຊ້ເປັນພິກແອັກຫີນເລີຍວະ? ໄປ ດຽວຂໍຂຸດກ່ອນ ຖິ້ມໄປ. ເອີລີ ຄຣີບເປີ ຫວັງວ່າມຶງຈະບໍ່ແລ່ນມາຊາດກູ. ອໍ ແລ້ວກໍມີຂ່າວໜຶ່ງ ຂ່າວໃຫຍ່ເລີຍທີ່ຄືຂ້ອຍໄດ້ໄປຍິນມາ ກໍຄືວ່າທາງຂອງ Minecraft Edition ຫັ້ນນະ ເພິ່ນຈະມີເຊດເດີຂອງຕົວເອງ ຈະມີການອັບເດດໃໝ່ໃນ Bedrock ແຕ່ມັນຈະໄດ້ໃຊ້ໃນ Bedrock ກ່ອນນະ ມັນຄ້າຍໆຄືເຊດເດີ ແບບພາບງາມສວຍຂຶ້ນຄືເຊດເດີເລີຍ ຕ່າງແຕ່ວ່າມັນຈະເປັນພາຍໃນຕົວເກມຫັ້ນນະ. ກູບໍ່ຊ່າງອະທິບາຍໃຫ້ກັນວ່າມັນເປັນຈັ່ງໃດ ແຕ່ກໍຕາມນັ້ນແຫຼະ ມັນມືດປາ ອັບເດດ. ເອີຍ ລີ້ນກູພັນແບບນີ້ ລີ້ນກູເປັນຫຍັງຄຽງວະ? ເອີຍ ລີ້ນກູພັນນະ. ເວົ້າຊ້າໆກໍໄດ້ມົນ ເວົ້າຊ້າໆກໍໄດ້ມົນ. ປາບ ຊິເຫັນໝູ່ບ້ານ. ມີຄົນບອກຂ້ອຍໃນສະຕຣີມວ່າຍ່າງຕາມຟັກທອງໄປຊິເຈີໝູ່ບ້ານ. ມີຄົນບອກກູວ່າຊັ້ນແຫຼະ. ບໍ່ຮູ້ວ່າມັນຄືຄວາມຈິງຫຼືບໍ່ ແຕ່ຕອນນີ້ຕ້ອງການຫາໝູ່ບ້ານ. ມີເປົ່າ ມີເປົ່າ ມີເປົ່າ. ດຽວເຮົາຍ່າງມາກ້ຳ ເຮົາຍ່າງມາຫານີ້ກ່ອນ ຖ້າບໍ່ມີເຮົາຄ່ອຍອ້ອມໄປຟ້າພຸ້ນ. ເອີຍ ນີ້ງົວວ່ະ. ເຮີ້ຍ ມຶງບໍ່ຄືງົວເລີຍເຮີ້ຍ ມັນຄືຄວາຍຫຼາຍກວ່າ. ໂອ້ຍ ຕົວເກົ່າ. ມັນມີຈັກໄບໂອມວະ? ບໍ່ເໝືອນ ບໍ່ມີໝູ່ບ້ານຈິງຕິ. ໂອ້ ຊົງນີ້ບໍ່ໜ້າມີວ່ະ ຊົງນີ້ບໍ່ໜ້າມີ. ສ່ວນເຮົາຕ້ອງຍ່າງກັບຫຼັງ ຍ່າງອ້ອມໄປຟາກພຸ້ນເນາະ ເພື່ອ ໂອ້ຍ ຄ້າງໆ ເພື່ອຈະມີໝູ່ບ້ານຫັ້ນນະ. ໄປ ຕາມທາງກະຂ້າສັດໄປນຳ. ເອີຍ ບໍ່ແມ່ນ ບໍ່ແມ່ນຂ້າສັດຕິ ສົ່ງພວກເຂົາໄປພົບທີ່ດີກວ່າໄປນຳ. ນີ້ຄືໝູປົກກະຕິ. ໂອເຄ ແລ້ວກະ ແລ້ວຄວາຍ ເອີຍ ບໍ່ຄວາຍຊະເດ ງົວ ງົວປົກກະຕິ. ນີ້ ຈັ່ງຊີ້ ມຶງອະໄລເນຍ ມຶງອະໄລ ມຶງມີບັນຫາ ມຶງອະໄລ ມີບັນຫາເປົ່າ ມີບັນຫາເຂົ້າມາໄອ້ນ້ອງ ດຽວມຶງເຈີລ້າງບາງ. ອຸ້ຍ ເໝືອງວ່ະ ດຽວ ຂໍນອນກ່ອນຊະ. ຫວັງວ່າຊິບໍ່ມີຄຣີບເປີເລີຍມາລະເບີດ. ໂອເຄ ເຊົ້າອັນສົດໃສ ຕອນເຊົ້າອັນສົດໃສ. ລືມໄປວ່າມີໄຟແຊັກ. ໂອ້ ເຮີ້ຍ ກູຈະຕາຍບໍ່ນີ້? ເອີຍ ກູຕາຍ. ໂອ້ ເກີດບ່ອນເກົ່າອີກ ໄອ້ເหี้ຍ. ໂອ້ fuck shit man. ໂອ້ ອີກໄກ ໄອ້ເหี้ຍ ແລ້ວກູຍ່າງໄປໄກນຳບາດນີ້. ຊິບຫາຍແລ້ວກູ. ໂອ້ ເหี้ຍເອີຍ ບໍ່ໜ້າເລີຍ ບໍ່ໜ້າເລີຍ. ຈະໄດ້ວ່າເຮົາຂ້າມນ້ຳມາຝັ່ງນີ້ແມ່ນບໍ່? ຈະໄດ້ວ່າເຮົານັ່ງຂ້າມນ້ຳມາຝັ່ງນີ້. ໄອ້ເหี้ຍ EP ແລກກໍຕາຍແລ້ວ ກູຊິລອດບໍ່ວະ? ໄປໆ ຢ່າຈົ່ມໄອ້ເหี้ຍ ເຮັດຕົວເອງໄອ້ສັດ. ບອກແລ້ວ ມຶງໄປເຈີລ້າງບາງ. ຈະໄດ້ວ່າເຮົາຍ່າງມາຝັ່ງນີ້ ຍ່າງມາທາງໜ້າ. ຈະໄດ້ວ່າເຮົາຍ່າງມາທາງໜ້ານີ້ ແມ່ນບໍ່ວະ? ໄອ້ເหี้ຍ ແມ່ນບໍ່ວະ? ເອີຍ ມັນຖືກນະ ມັນຕ້ອງຖືກນະ. ເຮົາຍ່າງມາເຈີປະຕູນີ້ ເຮົາຍ່າງມາເຈີປະຕູນະລົກ. ເອີ ແມ່ນໆໆ ແລ້ວເຮົາຍ່າງມາເຈີປະຕູນະລົກ. ເອີຍ ລີດມາຫາໜ້າ. ເຮົາຍ່າງມາເຈີປະຕູນະລົກ ແລ້ວເຮົາກະຍ່າງຂຶ້ນນ້ຳມາຝັ່ງນີ້. ເອີ ກູຈື່ແລ້ວ ກູຈື່ແລ້ວ ກູຈື່ແລ້ວ. ເອົາແຈນີ້ ກູຍ່າງຊື່ມາຟາກໃດ? ກູເຈີບ້ານໂຈນ ບໍ່ແມ່ນຟາກນີ້ ເหี้ຍ ອີກຟາກໜຶ່ງ. ດຽວໆ ໄປເອົາເຄື່ອງ ດຽວເຮົາໄປບຸກບ້ານໂຈນ. ມັນຢູ່ໃກ້ຖ້ຳ ເອີ ມັນຢູ່ໃກ້ຖ້ຳ. ໄອ້ເหี้ຍ.